ເຫຼືອຫໍ່ດຽວພີ່ນ້ອງເອີຍ. ໂດຍ ຂອບໃຈຫຼາຍໆ FC ຢ່າລືມອຸດໜູນນ້ອງແດ່ເດີ. ຄັບ ທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຈະເປັນທັງຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ທາງໜ່ວຍກະຍິນດີຕ້ອນຮັບເຂົ້າສູ່ຊ່ອງໜ່ວຍພາເພີນຄືເກົ່າເນາະ. ເອົ້າ ບາດນີ້ກໍໄດ້ມາພົບມາພໍ້ກັບລຸງໜວດຊ່ວງຄ່ຳໆເນາະພີ່ນ້ອງ. ຊ່ວງນີ້ກໍໃຄແດ່ບາດພີ່ນ້ອງ ອາກາດມັນເຢັນບາດນີ້ ຕອນຊ່ວງບາງທ່ຽງນະ ອາກາດມັນຮ້ອນ ຮ້ອນ ສາເຫດທີ່ທາງເພິ່ນຈູດໄຮ່ພີ່ນ້ອງ ແຖວນີ້ເພິ່ນຈູດໄຮ່ ມັນແບບບໍ່ໄດ້ຈູດໝ່ອງດຽວເດ້ພີ່ນ້ອງ ຈູດແບບຫຼາຍນະ ຫຼາຍແບບຫຼາຍໆເຈົ້າລະພ້ອມກັນເລີຍພີ່ນ້ອງ ແບບຄວັນນີ້ ປາດໂທ້ ນັ່ງຢູ່ນີ້ ຂີ້ຝຸ່ນໃບໄມ້ທີ່ປິວພັດມານີ້ ປາດໂທ້ ແບບຕິດແບບຕິດຫົວເລີຍແຫຼະພີ່ນ້ອງເອີຍ ຕິດຜົມຕິດຫຍັງນີ້ແບບນັ້ນເລີຍເນາະ. ກໍໄດ້ເຂົ້າມາອີກລອບເນາະພີ່ນ້ອງ ຖ່າຍທຳທັງນ້ອງຄຳ ສາວຄຳແມ່ຮ້າງເພິ່ນຄືເກົ່າເນາະພີ່ນ້ອງເອີຍ. ຕອນນີ້ເພິ່ນກໍຢູ່ກັນສອງສາມສາວ ມີນ້າສາວກັບຫຼານ ແລ້ວກໍຜູ້ໜຶ່ງນີ້ເປັນໝູ່ເພິ່ນບໍ່ ຫຼືວ່າເປັນຫຼານເນາະພີ່ນ້ອງເນາະ. ນ້ອງໜວດກໍຍັງບໍ່ໄດ້ຖາມເພິ່ນຈັກເທື່ອເລີຍພີ່ນ້ອງເອີຍ ເຫັນນັ້ນຢູ່ ແຕ່ວ່າສາວຫຍັງເນາະຊື່ເພິ່ນ. ເອົາ ແນວໃດກໍໄປເບິ່ງໄປຊົມກັນເນາະພີ່ນ້ອງເນາະ ໄປຖາມໄປໄຖ່ເພິ່ນພີ່ນ້ອງເອີຍ. ນ້ອງໜວດກໍລືມຊື່ເພິ່ນເນາະພີ່ນ້ອງ. ພາມາກໍ ປາດໂທ້ ໂອ້ຍ ນ້ຳ ນີ້ເຮືອນຄົວເນາະ ນີ້ກໍເປັນເຮືອນຊານບ້ານຊ່ອງເພິ່ນເນາະພີ່ນ້ອງ. ທຳຄວາມສະອາດເດີພີ່ນ້ອງເອີຍ ແປນໄດ້ບັດນີ້ ແປນໄດ້ເຕີບແລ້ວບັດນີ້ ເພາະວ່າມັນມົດເພິ່ນວ່າເນາະ ມົດມັນຜ່າກະຈາດເນາະພີ່ນ້ອງ ຫຼາຍ ຫຼາຍດີມົດພີ່ນ້ອງເອີຍ ມົດນີ້ ມົດຄັນໆເດ້ພີ່ນ້ອງເອີຍ ບໍ່ແມ່ນມົດອັນ ມົດແດງມົດສົ້ມເດ້ ມົດເຂົາຄົບແລ້ວຄັນ. ວານນີ້ລຸງໜວດເມືອ ກະໂຕລຸງໜວດຊິເປັນຜຶ່ນເລີຍພີ່ນ້ອງເອີຍ. ໂອ້ ໝ່ອງເພິ່ນພາກັນເຮັດຢູ່ກິນເດ້ເນາະ ແກງໜໍ່ໄມ້ພີ່ນ້ອງເອີຍ. ຕາມເບິ່ງນີ້ ເຫັນທັງລຸງເຮີມເພິ່ນເນາະ ວ່າແກງໜໍ່ໄມ້ວ່າ. ໂອ້ ພີ່ນ້ອງເອີຍ ບັນຍາກາດກໍເຢັນດີຢູ່ໝ່ອງນີ້ ຍາມແລງໆເນາະ ແຕ່ຍາມຄືນນີ້ຍຸງຄືຊິຫຼາຍພີ່ນ້ອງເອີຍເນາະ. ເອົາ ເຂົ້າໄປຖາມໄປໄຖ່ເພິ່ນ ມາໂອ້ມາລົມມາຫຼິ້ນແອ່ນຫຍັງເນາະ ຄືຫຼາຍແທ້. ມື້ນີ້ພາກັນກິນໝາກໂມ. ໂດຍ ສະບາຍດີເດີຕູ້ເດີ. ໂດຍ ໂດຍ. ໝູຈິນຕະດາພີ່ນ້ອງ. ຈ້າ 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 ຈ້າ. ໝູຈິນຕະດາ. ນີ້ ສະບາຍດີເດີ. ໂດຍ ສະບາຍດີ. ໂດຍ ສະບາຍດີເດີ ສາວນາງ. ໂດຍ ສາວຄຳ. ໂດຍ ສະບາຍດີເດີ. ນາງນ້ອຍໄປໃສ ນາງນ້ອຍ? ໄປທາງໃດ ໄປອາບນ້ຳ ໄປອາບນ້ຳ. ໄປຫາຜັກ ໄປຫາຜັກ. ໂດຍ. ໂອ້ ຜັກຫຍັງນະ? ຜັກແບບຜັກບົ້ງ ຜັກກູດນີ້ແຫຼະ. ຜັກກູດ ກິນຈຸ້ມເດ້ ເປັນນັກຮຽນເດ້ ປີໃໝ່. ອໍ ເພິ່ນໄປອັນນັ້ນ ແບບວ່າເພິ່ນຊິພັກເນາະ. ໂດຍ. ເພິ່ນຊິພັກໂຮງຮຽນພີ່ນ້ອງເອີຍ. ໂດຍ. ຮ້ອນເດ້ເນາະ ຮ້ອນບໍ່? ໂດຍ ຮ້ອນ. ພໍລຸງໜວດຮ້ອນນີ້ບໍ່? ຕອນແລງໆມາໄຄແດ່ໜ້ອຍໜຶ່ງເນາະ. ໂດຍ. ຕອນຊ່ວງທ່ຽງນະ ປາດໂທ້ ຈົນໄດ້ກັບເມືອອາບນ້ຳໃໝ່. ໂດຍ. ມົດມັນຫຼາຍເນາະ. ໂດຍ. ມົດອັນ ມົດອະນາໄມໂຮງຢາ. ຂີ້ຊໍເລີຍອ້າຍ. ນອນກໍບໍ່ໄດ້ກາງຄືນ ມີມົດມີຍຸງຄົບ ມຸ້ງກໍຂາດ. ໂອ້ ເຂົາເວົ້າຖືກກັນດີໆ ກໍໄປນັ່ງພຸ້ນນະປະ. ບໍ່ແມ່ນຫຍັງດອກ ຮ້ອນ ແດດ ໜ້າຜາກລຸງໜວດເດືອດມາເມົາຢູ່ເນາະ. ເອົາ ລຸງໜວດ ດຽວລູກໄປພຸ້ນກ່ອນເດີ ພຸ້ນເດີແມ່ເດີ. ດຽວກິນແຊບໆເດີ. ໂທ້ ເນາະ. ດຽວສາດເອົາປຸງກ່ອນ ມື້ເຮົາສາດ. ສາດບໍ່? ພິ່ນ ເມື່ອກ່ອນນະແມ່ຕູ້ລາວຢູ່ຜູ້ດຽວພີ່ນ້ອງ ມັນກະເລີຍຮົກແດ່ຈັກໜ້ອຍເນາະ ແຕ່ທີນີ້ລູກສາວເພິ່ນມາກະຄືວ່າຫັ້ນແຫຼະ ກະທຳອະນາໄມຄວາມສະອາດ. ປູຍາວໄດ້ ປູຍາວ. ໂອ້ ວິທະຍຸ ວິທະຍຸຮ້າງ ແມ່ນບໍ່? ບໍ່ ຈັກຮູ້ວ່າລາວເຮັດຫຍັງ ເພື່ອຫຍັງນີ້ເນາະພີ່ນ້ອງ. ເຮັດເຮືອນ. ອໍ ເຮັດເຮືອນ. ໂດຍ. ອັນນີ້ເພິ່ນບໍ່ໄດ້ເອີ້ນເຮືອນດອກພີ່ນ້ອງເອີຍ. ນອນກາງຄືນກໍບໍ່ໄດ້ ມີແຕ່ມົດ. ມົດແດງຫຼາຍ. ແລ້ວ ອ້າວ ດຽວມາມື້ອື່ນຊິຊື້ນຳມາໃຫ້. ໂດຍ. ຊື້ໂພລິດານ. ໂດຍ. ຮູ້ຈັກບໍ່ໂພລິດານ? ຮະ? ຮູ້ບໍ່? ໂດຍ ໂຕເຂົາຈູດຍຸງຫັ້ນແມ່ນບໍ່? ອໍ ເພື່ອເປັນແນວໃດເກາະ? ປານໃດ? ໂພລິດານນີ້ເປັນເມັດນ້ອງ. ໂອ້ ມັນເປັນເມັດຄ້າຍໆໃນຜັກອີ່ຫຍັງເນາະ. ຄິດວ່າແບບວ່າເຂົາຈູດຫັ້ນນະ. ອັນນັ້ນຢາອຸດຍຸງ. ແມ່ນ ເອີ ແມ່ນ ຢາອຸດຍຸງ. ອັນນັ້ນຢາອຸດຍຸງ ອັນນີ້ມັນຊິເປັນຄ້າຍໆໃນຜັກກາດ. ໂອ້ ບໍ່ເຄີຍ ເຫັນ ບໍ່ເຄີຍເຫັນນະ. ບໍ່ເຄີຍເຫັນ. ໂຕນີ້ ມາ ແຕ່ວ່າສົມມຸດວ່າເຮົາຖືກໝ່ອງຖ້ວຍຖືກບ່ວງເຮົານີ້ເບື່ອເດ້. ໂດຍ. ເພາະມັນເປັນຢາຄ້າຍໆ ໜ້າຈະເປັນຄ້າຍໆໂພລິດອນນີ້. ໂດຍ. ຖ້າວ່າອັນຊະນິດທີ່ມັນເປັນຊະນິດແບບວ່າມັນເບື່ອມັນຫຍັງຫັ້ນນະ ຊິປະມານແບບນັ້ນແຫຼະ. ໂດຍ. ແຕ່ວ່າເຮົາຫວ່ານແບບຊິຕາມເດີ່ນນີ້ ເຮົາຫວ່ານໄປນີ້ ມົດມັນກໍຊິຫາຍ ກໍຊິຫາຍໂດຍເຕີບຢູ່ ເພື່ອມັນຊິມາກໍຄ້າຍໆຄວາມຄົບຄູ່ມື້ຢູ່ດອກ. ໂດຍ. ເນາະ ຄົບຄູ່ມື້ ຄູ່ມື້ບໍ່ໄຫວເດ້ ຄົບມົດຄັນໃຊ່ເນາະ. ໂດຍ ແບບມົດງາມ. ແມ່ນ. ໂດຍ. ມື້ທີ່ ມື້ວານນີ້ບໍ່ ເຮົາອັນທຳມ້າງອັນກະຕ໊ອບນະ ມື້ວານນີ້ເນາະ. ໂດຍ ວານ ຂ້ອຍເມືອກະໂຕຂ້ອຍນີ້ ອັນນີ້ ຄັນເລີຍ ແດງເບິດ. ໂອ້ ເກົານອນອາບນ້ຳສອງເທື່ອສາມເທື່ອກໍຍັງຄືເກົ່າ. ໂດຍ. ມັນຄັນເປັນຜື່ນເດ້ບັດນີ້. ໂດຍ. ຢາກເມືອບໍ່? ເອີ ເຈົ້າຊື່ຫຍັງນະ? ຂ້ອຍລືມຊື່ເຈົ້ານະ. ຊື່ວົງ. ວົງ. ໂດຍ. ເພິ່ນລືມຊື່ເພິ່ນພີ່ນ້ອງ ເພາະວ່າຫາຊິເຫັນເພິ່ນ ຫາຊິໄດ້ຖາມເພິ່ນມື້ນີ້ເນາະ. ເມື່ອກ່ອນກັບເຮືອນເຈົ້າຫຼັງອັນນັ້ນບໍ່? ໂດຍ. ຫຼັງຂາຍອັນ ໂດຍ ໂດຍ ແມ່ນແລ້ວ. ມີບັດເຕີມເງິນຢູ່ບໍ່? ມີ. ມີບໍ່? ມີແຕ່ຫຼັກເກົ່າ. ແມ່ນ. ໂດຍ. ດຽວມາໃຫ້ໜຶ່ງໜ່ວຍເດີ. ໂດຍ ໂດຍ. ເອົາບໍ່ຫຼາຍດອກ ຈັກສອງສາມໃບກໍໄດ້. ໂດຍ ໂດຍ. ໄປເບິ່ງກັນ. ຄັນມີຮອດຫ້າກໍເອົາຫ້າກໍໄດ້. ໂດຍ. ເປັນເນັດເບິດ. ໂດຍ. ບໍ່ມີເນັດ ໂຫຼດຄລິບກິນກັນ ຈົນໄດ້ຢືມເນັດພີ່ນ້ອງເອີຍ ມັນເບິດແບບກະທັນຫັນເດ້. ມື້ນີ້ເຂົ້າກັບແກງໜໍ່ໄມ້ເນາະ. ໂດຍ. ໂດຍ. ມີແກງໜໍ່ໄມ້ ແລ້ວກະປີ້ງນົກ ປີ້ງເຮັດກິນຜັກ. ແກງໜໍ່ໄມ້ ໃຜເປັນຄົນແກງ? ລຸງເຮີມ. ຮະ? ອ້າຍລຸງເຮີມ. ລຸງເຮີມ. ໂດຍ. ນຶກວ່າຊຸມເຈົ້າ ໂອ້ຍເນາະ ຄັນຮູ້ວ່າເປັນລຸງເຮີມ ຂ້ອຍຕີຫຼາຍກວ່າຫັ້ນ. ຫຍອກ ຫຍອກ ຫຍອກ. ໂດຍ. ເອີ ເພິ່ນກໍເຮັດກິນແຊບເດ້ ລຸງເຮີມເພິ່ນມືອາຊີບຢູ່ແລ້ວພີ່ນ້ອງເອີຍ. ໂດຍ. ຄົນມັກເຮັດ ບໍ່ຄືລຸງໜວດເດ້ ເຮັດບໍ່ເປັນ. ໂດຍ. ເປັນກະ ຄືວ່າໄດ້ເຮັດກັບໝູ່ກິນນຳບໍ່ໄດ້ນະ. ໂດຍ. ເຮັດກິນເອງໄດ້ເນາະ. ໂດຍ. ເຮົາເຮັດກິນເອງ ເຮົາເຮັດຈັ່ງໃດກໍໄດ້ເດ້. ໂດຍ ແມ່ນ. ເວລາເຮັດກິນຫຼາຍໆຄົນແລ້ວບໍ່ມີຄວາມໝັ້ນໃຈ. ໂດຍ. ເພາະວ່າເຈົ້າຂອງນີ້ມັນເຄັມກໍກິນໄດ້ເນາະ. ໂດຍ. ຈາງກໍກິນໄດ້ ມັນກິນບໍ່ເບິດກໍເທຖິ້ມ ວ່າຢ່າງໜຶ່ງ. ໂດຍ. ຖ້າກິນກັບໝູ່ ໝູ່ຕິແລ້ວກໍຄືເກີດອາການອັນ ນ້ອຍໃຈ ນ້ອຍໃຈ ອ້າຍເນາະ. ມີຕູ້ແບບກິນໝູ່ກໍກິນຮອດອັນກາບຂຽວພຸ້ນເດ້ນີ້. ກິນຈົນຮອດ ກິນຈົນຮອດກາບຂຽວກໍຍັງບໍ່ປະຢູ່. ເນາະ. ອັນລາວຜູ້ໜຶ່ງນັ້ນເປັນແມ່ເຈົ້າບໍ່? ໂດຍ. ແມ່ສາວນາງ. ອໍ ອໍ ອັນນັ້ນຜູ້ນັ້ນເປັນລູກສາວລາວເນາະ ລູກສາວ ໂອ້ ບໍ່ແມ່ນ ລູກໃພ້ເນາະ. ໂດຍ. ລູກໃພ້ແມ່ ອໍ ລູກໃພ້ ລູກໃພ້ອີ່ແມ່ ແມ່ຂ້ອຍ ຂ້ອຍກໍເອີ້ນ ພີ່ນາງ. ໂດຍ ເອີ້ນພີ່ນາງ. ຫຍັບເຂົ້າມານັ່ງໃກ້ໆກັບພີ່ນ້ອງເອີຍ ນັ່ງຈົນໝົດຄົບ. ເອົາ ແລ້ວແມ່ຕູ້ນີ້ ຜູ້ນີ້ລະຊະ? ຜູ້ນີ້ລູກ ເອີ້ນຫຍັງກໍເອີ້ນປ້າ ນ້ອງເມຍ ຫຍັງກໍລືມ ເມຍນັ້ນລຸງ ລູກນ້ອງພໍ່ ແມ່ນບໍ່? ນ້ອງເມຍຂອງພໍ່ສາວຄຳ. ອ້າຍພໍ່ ອ້າຍພໍ່ ອ້າຍບໍ່? ເອີ ແມ່ນອ້າຍ. ອ້າຍ. ເອີ ເມຍນັ້ນອ້າຍ ປ້າ ສາວຄຳເອີ້ນວ່າປ້າ. ພໍ່ເຖົ້າຂອງ ພໍ່ເຖົ້າຂອງຊຸມເຮົາ ແລ້ວກັບນັ້ນນະ ພໍ່ເຖົ້າເພິ່ນນະ ພວງເພິ່ນນະ ເປັນອ້າຍນ້ອງກັນ. ພໍ່ຂອງນ້ອງ. ພໍ່ເຖົ້າຊຸມຂ້ອຍເປັນນ້ອງຂອງພໍ່ເຖົ້າລາວ. ອໍ ແລ້ວອັນສາວວົງນີ້ບໍ່ໄດ້ເປັນຍາດກັນບໍ່? ເປັນ ຍາດຫັ້ນແຫຼະ ພີ່ນ້ອງ. ເປັນແບບ ສາວຄຳນະເປັນນ້ອງຂອງແມ່ເຮົາ. ອໍ ສະແດງວ່າເຈົ້າກັບສາວນາງນີ້ເປັນພີ່ນ້ອງກັນເນາະ? ໂດຍ. ແຕ່ວ່າເປັນລູກເອື້ອຍລູກນ້ອງເນາະ? ໂດຍ. ແມ່ນ ເປັນ ເພິ່ນເຖົ້າຢູ່ຜູ້ດຽວພີ່ນ້ອງເອີຍ ເຖົ້າຢູ່ຜູ້ດຽວ ແລ້ວເພິ່ນເປັນຫຼານສາວເນາະ. ໂດຍ. ຫຍອກໆເດີ. ໂດຍ ໂດຍ. ເຈົ້າຈັກປີແລ້ວເຈົ້ານະ? ຂ້ອຍ 16 ປີນະ 17 ປີ ແຕ່ວ່າ 17 ປີນີ້ແລ້ວ ແຕ່ວ່າມັນຍັງບໍ່ທັນເຕັມຫັ້ນນະ. ອັນສາວຄຳ 24 ບໍ່? ໂດຍ 24. 24 ຕິ? ໂດຍ. ອໍ ເປັນເຖົ້າກວ່າໝູ່ເດ້ເພິ່ນ. ໂດຍ. ເຖົ້າ ເຖົ້າ ເຖົ້າແລ້ວເນາະ ອັນນີ້ເປັນລູກເປັນຫຼານເດ້ພີ່ນ້ອງເອີຍ. ໂດຍ. ບໍ່ແມ່ນໝູ່ດຽວກັນເດ້ເນີ້ຍ. ໂດຍ. ແບບ ໂອ້ ຫ່າງກັບລຸງໜວດຫຼາຍເຕີບເດ້ນີ້. ເຈົ້າຫ່າງລຸງໜວດຫ່າງ 10 ປາຍປີ. ໂດຍ. ເພາະວ່າລຸງໜວດນີ້ເດືອນ 8 ຄົບ 40. ໂດຍ. ໂດຍ ໂດຍ. ນີ້ກໍຖືວ່າຫ່າງຫຼາຍເຕີບເນາະ. ໂດຍ. ເກືອບ ອັນນີ້ຫ່າງໄກ ຫ່າງໄກຄັກ. ໃກ້ຮອດວັນເກີດແລ້ວບໍ່ເຈົ້ານະ? ເດືອນ 11 ພຸ້ນ. ໂອ້ ຍັງໄກເນາະ. ສາວນາງນີ້ໄກໆນະ. ເດືອນ 5 ເນາະນາງ. ວັນເກີດເດືອນໜ້າ. ເກີດເດືອນໜ້າເນາະ. ໂດຍ. ຍັງບໍ່ມີຄົນຊື້ຂອງຂວັນໃຫ້ຕິ? ເດີ ຟ້າວຫາເດີ ຟ້າວຫາເດີ ດຽວບໍ່ມີຢູ່ໂດດດ່ຽວເດ້ເນາະ. ໂດຍ ສາວຄຳ. ໂດຍ. ມີຜູ້ບ່າວເບິດແລ້ວບໍ່ນີ້? ຍັງ. ຍັງບໍ່ ທາງນັ້ນກະ ສາວຄຳນີ້ຊະ? ຍັງ. ຍັງເນາະ ຍັງອີ່ມຢູ່ກັບອະດີດຄືນຫຼັງຢູ່ເນາະ. ໂດຍ. ຍັງອີ່ມອົກ ຢາກໄປຕອນນີ້. ອີ່ມອົກອີ່ມໃຈເນາະ ບໍ່ແມ່ນອີ່ມຫຍັງເດ້. ຍັງແບບຢາກຢູ່ກ່ອນນະ. ບໍ່ຢາກເປັນພາລະອີ່ຫຍັງອີກນະ. ຢາກຢູ່ນຳລູກ ຢູ່ນຳລູກນຳເຕົ້າເນາະ. ໂດຍ ຢາກຢູ່ແບບ ຢາກຢູ່ກັບແມ່ກັບລູກກ່ອນ. ຍັງບໍ່ທັນໄດ້ຢາກໄປ. ໂດຍ ແຕ່ວ່າບໍ່ຮູ້ແຕ່ອະນາຄົດເຮົາຕໍ່ໄປເນາະ. ໂດຍ ຕອນນີ້ ແມ່ນ ເຮົາກໍບໍ່ຮູ້ ແຕ່ວ່າ ປັດຈຸບັນກ່ອນວ່າຊິ ໂດຍ ເພາະວ່າອາຍຸຍັງນ້ອຍເນາະ ກະຍັງນ້ອຍຍັງໜຸ່ມຢູ່ເນາະ ພີ່ນ້ອງເອີຍ. ໂດຍ ລ້ຽງລູກໃຫຍ່ກ່ອນ ເພິ່ນຂາດຄວາມອົບອຸ່ນມາຫຼາຍປີເດ້ເນາະ. ໂດຍ. ຖືວ່າຂາດ ຄຳອັນນີ້ເພິ່ນເອີ້ນວ່າ ລູກກຳພ້າພໍ່ກຳພ້າແມ່ ພໍ່ແມ່ຍັງເບິດແລ້ວນີ້. ໂດຍ. ໂດຍ. ຖ້າວ່າກຳພ້າພໍ່ແມ່ຕາຍເບິດອີກຕ່າງຫາກ ອັນນີ້ກຳພ້າພໍ່ກຳພ້າແມ່ ແຕ່ພໍ່ແມ່ຍັງເບິດ ເພາະວ່າພໍ່ຍັງເບິດ ຄືໝາຍຄືວ່າພໍ່ແມ່ແຍກທາງກັນ. ໂດຍ ໂດຍ ແມ່ນ. ເພິ່ນກໍເລີຍວ່າພໍ່ແມ່ຍັງເບິດ ແຕ່ຂາດຄວາມອົບອຸ່ນຫັ້ນນະ. ເພິ່ນໄປຫາຜັກ ເອີ ໄດ້ມາແລ້ວພຸ້ນນະ. ນ້ອງດູດີ ນ້ອງດູດີ ກັບນາງນ້ອຍ. ໂອ້ ສະບາຍດີ ສະບາຍດີເພິ່ນແດ່ ສະບາຍດີ ສະບາຍດີດູ. ເອີ ສະບາຍດີ. ໂດຍ ໃຊ້ລະຜັກນີ້ ຄືວ່າໄປຫາຜັກ? ເອື້ອຍເອົາເມືອ ບໍ່ໄດ້ ເອື້ອຍເອົາເມືອມັນ. ໂອ້ ຫາແລ້ວກໍໂຮມໃສ່ນຳກັນ ມື້ອື່ນກໍໄປກິນ. ເອົາມານັ່ງພີ້ ມານັ່ງພີ້ເລີຍເຈົ້າ. ມານັ່ງນີ້ນະ. ຮະ ມາ. ເອີ ຫຼາຍໆບໍ່? ໂດຍ. ຫຼາຍໆບໍ່? ນ້ອຍ ນ້ອຍໆ ໂອ້ ໄດ້ນ້ອຍ. ໄປຫາຢູ່ໃສນະ? ໄປຫາຢູ່ຫ້ວຍ ຢູ່ສວນ. ຕິດໄມໃຫ້ນ້ອງກ່ອນ. ຕິດເຈົ້າກໍໄດ້. ຕິດຂ້ອຍບໍ່? ໂດຍ ຕິດ. ໄດ້ໜ້ອຍຕິ. ມັນຊິພໍກິນບໍ່ລະ? ຫຶ ຊິພໍກິນຢູ່ບໍ່ລະ? ພໍ ບໍ່ພໍ. ໄດ້ຫຼາຍຄົນເນາະ ກໍໂຮມກັນ. ແມ່ນຄວາມລາວແຫຼະ ລາວຖືກແລ້ວລະເບາະ ໜ້ອຍດຽວໜຶ່ງເນາະ ລຸງກະດຽວ ລຸງດຽວເຫັນໄໝ? ເຈົ້າເອົາໄປກິນຢູ່ໃສລູກນະ? ໂຮງຮຽນ. ຢູ່ໂຮງຮຽນ. ຢູ່ໂຮງຮຽນ. ໂດຍ. ເພິ່ນອັນສະຫຼອງສະເຫຼີມມື້ໃດນະ? ເພິ່ນຊິສະຫຼອງມື້ໃດ? ວັນພຸດນັ້ນນະ. ມື້ໃດເພິ່ນສະຫຼອງນະ? ວັນພະຫັດ. ພະຫັດ. ມື້ນີ້ວັນຫຍັງມື້ນີ້? ວັນພຸດບໍ່? ວັນຄານ. ມື້ນີ້ວັນຄານ. ວັນຄານ. ໂດຍ. ໂດຍ. ໂອ້ ຄຳມື້ວັນນີ້ດ່ວນລືມເລີຍພີ່ນ້ອງເອີຍ ຂໍໂທດຂໍອະໄພ ລືມມື້ລືມວັນ ມື້ນີ້ ຍິ່ງອາກາດຮ້ອນຍິ່ງລືມໄວ. ໂດຍ. ຄິດຫາແຕ່ຢາກນອນໝ່ອງເຢັນໆ ມັນໜັກບໍ່ມີໝ່ອງເຢັນພີ່ນ້ອງເອີຍ. ມາຢູ່ຮົ່ມນີ້ໄມ້ນີ້ເຢັນ ແຕ່ເສຍຢ່າງດຽວ ນັ້ນ ມັນມາພີ້ແລ້ວນີ້. ໝົດ ໝົດ ໝົດຫຼາຍ. ມື້ແລງຍັງບໍ່ໄດ້ເວົ້າອ້າຍ ເນາະ. ໂດຍ ຈົນດຳ. ເສຍຢ່າງດຽວ ມົດຫຼາຍພີ່ນ້ອງ. ໂດຍ. ຍິ່ງ ຮະ? ລົບຂອງບໍ່ລາງ ເພິ່ນວ່າ ລົ້ມ. ບໍ່ ເພິ່ນວ່າມີແຕ່ຂີ້ດິນ. ໂອ້ ບໍ່ລາງ ວ່າລົ້ມ. ລືມລະ. ເຈົ້າໄປອາບນ້ຳອາບໃນໃສຍາມມື້ແລງນີ້? ຢູ່ນັ້ນ ຢູ່ຫ້ວຍ ນ້ຳທໍ່ ນ້ຳທໍ່. ໄກບໍ່? ໂດຍ ໄກເຕີບ. ກິນນ້ຳອາບນຳເລີຍ. ມັນເປັນທໍ່ເຂົາເຮັດ. ມັນຈະບອກນະວ່າໝ່ອງກິນໝ່ອງໃຊ້ໝ່ອງອາບໝ່ອງດຽວກັນ. ໂດຍ. ໝາຍວ່າເມື່ອກ່ອນສະໄໝ ບໍ່ເນາະ ສະໄໝເນາະ ກະຕອນຍັງນ້ອຍນະ ເຄີຍໄປຢູ່ບ້ານກ້າງປາ ຮູ້ຈັກບ້ານກ້າງປາບໍ່? ແກງຫົວປາ. ບ້ານກ້າງປາ. ບໍ່ຮູ້. ບ້ານນ້ຳອີຕູ ເມືອງໜອງບົກ ເອົາງ່າຍໆ ຈຸດ ຢູ່ສະຫວັນ. ແຂວງຄຳມ່ວນ ເມືອງໜອງບົກ. ບໍ່ເຄີຍໄປອ້າຍ ບໍ່ຮູ້. ໂດຍ. ໄປຕອນນັ້ນແຫຼະ ຍາມມື້ເຊົ້າເຂົາຊິລົງໄປ ມັນເປັນເຊອັນນັ້ນ ເຊອັນນ່າ ເຊບັ້ງໄຟນະ. ໂດຍ. ເຊບັ້ງໄຟ ຍາມມື້ເຊົ້າເຂົາຊິລົງໄປຫາຍນ້ຳໃນກາງເຊນະ ລຸງໜວດຕະກີ້ບໍ່ຮູ້ ຄິດວ່າເຂົາຂີ່ກະຕຸກຫຼິ້ນ. ໂດຍ. ທີ່ແທ້ແລ້ວເຂົາເຈົ້າລົງໄປຫາຍເອົານ້ຳແລ້ວຂຶ້ນມາກິນ. ພໍຮູ້ເລີຍລຸງໜວດ ໂອ້ຍ. ໂດຍ. ກ່ອນຊິເປັນຫຍັງ ຄິດວ່າທັງເທິງອາບນ້ຳຢູ່ເນາະ. ໂດຍ. ແຕ່ວ່າຄົນເອົານ້ຳຂຶ້ນໄປກິນມັນຢູ່ເທິງລຸ່ມຫັ້ນນະ. ໂດຍ. ຄິດວ່າເຂົາເຈົ້າຂີ່ກະຕຸກຫຼິ້ນ ໃຊ່ ບັດຮູ້ແມ່ນເຂົາເຈົ້າເອົາຕັກນ້ຳມາກິນ. ແຕ່ວ່າຕົວນີ້ບໍ່ໄດ້ແບບນັ້ນ ແບບມັນນ້ຳທໍ່ມັນໄຫຼຫັ້ນນະ ເຮົາກໍໂຕ່ງເອົາ ໂຕ່ງເອົາ ເອົາຄຸ ມີໂອ. ອໍ ເປັນນ້ຳຄຳບໍ່? ໂດຍ. ໂດຍ. ເປັນແບບມັນອອກບໍ່ເລີຍນະຫັ້ນນະ. ໂອ້ ແບບດຽວກັບບ້ານທ່າບໍ່. ໂດຍ. ບ້ານທ່າບໍ່ກະບໍ່ ແຕ່ວ່າໝ່ອງເຮົາກິນເຂົາກໍອ້ອມໝົດ ບໍ່ໃຫ້ໃຜລົງຫັ້ນນະ. ລົງບໍ່ໄດ້ ເພາະວ່ານ້ຳກິນນີ້ມີແຕ່ ໂອ້ຍ ເນາະ ເຂົ້າໃຈ ລຸງເຂົ້າໃຈ ຄິດວ່າ ໂດຍ ໜອງນີ້ອາບຄືທີ່ວ່າ ທີ່ລຸງເວົ້ານະ. ບໍ່. ແຕ່ຢູ່ບ້ານທ່າບໍ່ນີ້ກໍຊິເປັນແບບດຽວກັບບ້ານນ້ອງຫັ້ນແຫຼະ. ໂດຍ. ມັນຊິ ເຂົາຊິ ມັນນ້ຳອອກບໍ່ແລ້ວ ເພິ່ນຊິເອົາກະບັ້ງໃສ່. ໂດຍ. ເພິ່ນຊິເອົາກະບັ້ງສຽບໃສ່ ແລ້ວກໍທີ່ນ້ຳມັນໄຫຼຕະຫຼອດເລີຍ. ໂດຍ. ໃສ່ທໍ່. ໂດຍ. ແມ່ນແລ້ວ ແບບດຽວກັນ ຍິງກະບັ້ງແຄ່ນີ້ແຫຼະ ແບບນີ້ແຫຼະນີ້ ໄມ້ສັກໄຟເຮົານີ້ແຫຼະ. ໂດຍ. ນຶກວ່າເປັນໜອງເນາະ. ໂດຍ. ໂອ້ຍເນາະ ລຸງໜວດກໍມັນຮ້ອນນີ້ ຊິໄປອາບໂລດບາດນີ້. ອາບກະເຢັນນຳ. ມັນເປັນໜອງບໍ່? ໜອງໃຫຍ່ບໍ່? ກະບໍ່ໄດ້ໃຫຍ່ປານໃດ. ປະມານແມັດໜຶ່ງ ບໍ່ຮອດແມັດໜຶ່ງ. ມັນມີຜັກມີຫຍ້າໃນຫັ້ນ ມັນປົກມ້ຽນ. ແລ້ວກະຄັນອາບຍາມນີ້ນະ ມັນເຢັນຫັ້ນນະ. ຄັນຍາມຮ້ອນ ແບບມັນຍາມໜາວຫັ້ນ ອຸ່ນໆ ຄືນ້ຳຕົ້ມນີ້ອ້າຍ. ບໍ່? ໂດຍ. ອໍ ໂອ້ຍ ມີໂອກາດເນາະ ຊິໄປ ໂດຍ ອາບນຳພີ່ນ້ອງເອີຍ. ເບິ່ງ ເວົ້າຫຼາຍກັນ ລຸງໜວດໄປເອົາຂະໜົມມາໃຫ້ອີ່ຫຼ້ານ້ອຍເພິ່ນວ່າກັນເນາະ ເພິ່ນມາເມື່ອຍ. ໂດຍ. ເອົາຂະໜົມ. ໂດຍ ຂອບໃຈເດີ. ເຫຼືອຫໍ່ດຽວພີ່ນ້ອງເອີຍ. ໂດຍ ຂອບໃຈຫຼາຍໆ FC ຢ່າລືມອຸດໜູນນ້ອງແດ່ເດີ. ໂດຍ ໂດຍ ໂດຍ. ຢ່າລືມກົດໄລກົດແຊນ້ອງແດ່ ຢ່າລືມເບິ່ງ ໂດຍ ເຂົ້າໄປເບິ່ງແດ່ເດີຄລິບອ້າຍ. ເຈົ້າເຫັນ ຮູ້ຈັກຊ່ອງຂ້ອຍຢູ່ບໍ່? ບໍ່ເຄີຍ ບໍ່ໄດ້ຫຼິ້ນຮອດໂທລະສັບອ້າຍ. ແຕ່ກັບມາຫັ້ນບໍ່ມີສັນຍານ. ບໍ່? ໂດຍ. ຜົມບົກເດີ. ໂອ້ ເພື່ອຈະຂຶ້ນໄປພຸ້ນ. ເອົ້າ ແຕ່ວ່າລະວັງຢ່າງດຽວມົດ. ໂດຍ. ບໍ່ໄດ້ຫຼິ້ນ. ຄົນກັບໄປທາງຢູທູບ ເຂົາຈະຮູ້ຈັກນັ້ນແຫຼະ. ໂດຍ. ຢູທູບບໍ່? ແມ່ນ. ໂດຍ. ຊື່ວ່າຊ່ອງນ້ອງໜວດ ນ້ອງໜວດພາເພີນ. ໂດຍ. ນັ້ນແຫຼະທີ່ວ່າທາງແຊວລຸງຕະຫຼອດເລີຍແຫຼະ. ໂດຍ. ທຸກຄົນກໍແປວ່າຊ່ອງນ້ອງໜວດພາເພີນ ຊິເປັນເອງເນາະ ນ້ອງໜວດພາເພີນນະ. ໂດຍ. ມັນຄ່ຳແລ້ວເນາະ ຢ້ານວ່ານ້ອງຢາກໄປອາບນ້ຳໃນ ກະຂໍຈົບຄລິບເລີຍເນາະ ພີ່ນ້ອງເນາະ. ໂດຍ ລ່ຳລາເລີຍເນາະ. ຂອບໃຈເດີ. ໂດຍ FC ຂອບໃຈຫຼາຍໆ. ໂດຍ ດຸດດີ ດຸດດີ ປອດໄພ. ຂອບໃຈເດີນາງ ຂອບໃຈ. ໂດຍ ໂດຍ ໂດຍ.